ເປີດພາບມາພີ່ນ້ອງເອີຍ ມື້ນີ້ກໍມາຢູ່ທີ່ເຮືອນນ້ອງກະເດີຍພີ່ນ້ອງ ກະຫຼາຍເດືອນແລ້ວເນາະ ແຕ່ເຮັດຫ້ອງນ້ຳແລ້ວພີ່ນ້ອງເອີຍ ບ່າວມິກກໍບໍ່ໄດ້ເຂົ້າມາຫຼິ້ນນຳນ້ອງເພິ່ນເລີຍພີ່ນ້ອງເອີຍ ມື້ນີ້ກໍຖືໂອກາດ ຖືວ່າມາບ້ານບ່າວຕູນ ກໍເລີຍຖືໂອກາດມາຫຼິ້ນນຳນ້ອງນຳນຸ່ງເພິ່ນ ໄປຢ້ຽມໄປຢາມນີ້ແຫຼະພີ່ນ້ອງເອີຍ ບ່າວມິກກໍມາ ບໍ່ໄດ້ມີອີ່ສັງຕິດໄມ້ຕິດມືມາດອກພີ່ນ້ອງເອີຍ ກໍຢາກມາຫຼິ້ນນຳນ້ອງນຳນຸ່ງເພິ່ນ. ກ່ອນອື່ນໝົດກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ຝັ່ງໄທຫຼືຝັ່ງລາວເນາະພີ່ນ້ອງເນາະ ກໍຍິນດີເຂົ້າສູ່ຊ່ອງບ່າວມິກ Channel ເຊັ່ນເກົ່າເຊັ່ນເດີມພີ່ນ້ອງເອີຍ. ໄປ ບ່າວມິກກໍຊິໄດ້ເຂົ້າໄປເບິ່ງທາງນ້ອງໆເພິ່ນແຫຼະພີ່ນ້ອງເອີຍ. ນີ້ແຫຼະ ກໍດົນແລ້ວບໍ່ໄດ້ເຂົ້າມາເນາະພີ່ນ້ອງເນາະ ນີ້ຖືວ່າ ໂອ້ ເປີດຫູເປີດຕາກວ່າເກົ່າພີ່ນ້ອງເອີຍ. ແຕ່ກີ້ມັນຊິອັນນັ້ນ ມີສວນກາເຟນ້ອງເພິ່ນ ຊ່ວງບ່າວມິກເຂົ້າມາເຮັດຫ້ອງນ້ຳນີ້ເນາະພີ່ນ້ອງເນາະ ມັນມີສວນກາເຟ ດຽວນີ້ເຂົາຕັດຖິ້ມໝົດແລ້ວພີ່ນ້ອງເອີຍ. ແຕ່ກີ້ນີ້ມັນເປັນແບບຄືເຮືອນນ້ອງກະເດີຍຢູ່ຜູ້ດຽວ ເພາະວ່າມັນມີສວນກາເຟບັງເນາະພີ່ນ້ອງເນາະ ແຕ່ດຽວນີ້ຊິແນມເຫັນເຮືອນທາງໜ້າໝົດພີ່ນ້ອງ ເພາະວ່າເຂົາໄດ້ຖາງອອກໄປໝົດແລ້ວພີ່ນ້ອງເອີຍ. ນີ້ນະ ກໍມາ ຖືວ່າຫ້ອງນ້ຳຂອງນ້ອງເພິ່ນກໍໄດ້ໃຊ້ງານຮຽບຮ້ອຍເນາະພີ່ນ້ອງເນາະ. ໂອເຄພີ່ນ້ອງ ກໍຊິໄດ້ ມາລົມມາຫຍັງມາຊ່ອຍເດ້ ຖືວ່າສົມບູນ ເຮືອນນ້ອງເພິ່ນກໍດຽວນີ້ກໍຫ້ອງນ້ຳກໍໄດ້ແລ້ວ ຖືວ່າເຮືອນກໍສຳເລັດພີ່ນ້ອງເອີຍ. ກໍໄປຫາທີມງານເລີຍພີ່ນ້ອງ. ສະບາຍດີ. ໂດຍ ສະບາຍດີ ໂດຍ ສະບາຍດີເດີ ແມ່ FC ໂດຍ ສະບາຍດີເນາະ ສາວໜູນາ Family. ສະບາຍດີເດີສາວນິດ. ໂດຍ ສະບາຍດີ ໂດຍ ກ້ອງໃໝ່ອີກພີ່ນ້ອງ. ສະບາຍດີເດີ ສະບາຍດີເດີ ໂດຍ ມີແຕ່ວ່າສາວນິດກະໃຫ້ທາງບ່າວມິກອັບເດດຕໍ່ເດີ ທາງນ້ອງບອງ. ໂອເຄ ເດີ ນ້ອງກະເດີຍ ແລ້ວກໍ ໂດຍ ໂດຍ ພີ່ນ້ອງເອີຍນະ. ໂອເຄພີ່ນ້ອງ ຕອນນີ້ກະໃຫ້ບ່າວມິກເພິ່ນອັບເດດຕໍ່ພີ່ນ້ອງເອີຍເນາະ. ມາຫຼິ້ນນຳນ້ອງນຳນຸ່ງເພິ່ນພີ່ນ້ອງເອີຍ. ຕ້ອງເວົ້າແຮງໆເດ້ ເວົ້າອັດໄມບໍ່ຈັກ ບໍ່ມີໄມ ຈັກດູດບໍ່ຈັກຂະຫຍັນ. ຈັບເບື້ອງນັ້ນຕິ ມັນເບື້ອງນັ້ນໄດ້ ມັນບັງກ້ອງອີກ ເບິ່ງນີ້ກະ ໄມ ວ່າມັນໃສ່ບໍ່ໄດ້. ສ່ຳນີ້ກໍໄດ້ຢູ່ ເພາະເວົ້າແຮງໆ. ໂທລະສັບກໍໄດ້ເລື່ອງນະ ໂທລະສັບເບົາລົງນີ້ນະ. ຖ່າຍເລີຍ ສ່ຳນີ້ກໍຖ່າຍໄປກ່ອນ. ເພິ່ນບໍ່ມີໂທລະສັບ ໂດຍ ແຕ່ກີ້ເບົາຕູນສ່ຳໃດ ເພິ່ນຊິມີໂທລະສັບໃຊ້ iPhone iPhone ຫຍັງ iPhone 12 ບໍ. iPhone iPhone ແຮ່ງເປືອງໄຟເດ້ເນາະ. ເອົາລົດຄລິບມື້ນີ້ ມື້ອື່ນພຸ້ນໄດ້ເບົາຕູນ. ໂອ້ ເບົາໜຸ່ມຢູ່ຕົ້ນນີ້ ເພື່ອນໄປນຳກັນ ໄປສາຍບຸນເພິ່ນວ່າ ເພິ່ນຊິຢ້ານລືມຢ້ານເຫຼືອນະ. ໂດຍ ກາຍເປັນສາຍບຸນ ເອົາໂທລະສັບອ້າຍຊະ ໄປ ເດືອນໜຶ່ງພຸ້ນແຫຼະ ມັນຖ່າຍຄລິບ ກະມີທາງແມ່ພິມເພິ່ນເຫັນ. ກະໄດ້ຍິນຢູ່ທາງເບົາຕູນລາວ ໄປກັບເບົາຕູນກະ ເພິ່ນ ໂອ້ ບໍ່ໄດ້ຫຍັງເດ້ລາວ ແຕ່ກີ້ຊິໄດ້ຊັ້ນເບົາຕູນ. ໂດຍ ມັນຊິມີໂທລະສັບ ໂທລະສັບ ລົດຈອກລົດຈັກ ນ້ອງນີ້ໄປຮ່ຳຮຽນ ຂີ່ເດີເບົາໜຸ່ມ ເອົາໄປ ຈະໄດ້ເວົ້າເລີຍ ແຕ່ຊິວ່າມັນທວງບຸນຄຸນ. ກະບໍ່ໄດ້ທວງເນາະພີ່ນ້ອງເນາະ. ເລົ່າເລື່ອງ ເລົ່າເລື່ອງຊື່ໆ ພີ່ນ້ອງເອີຍ. ໃຫ້ເພິ່ນມີແຮງຜັກດັນນະ ວ່າບ່າວມິກກະໄດ້ໄປກັບເບົາຕູນ ກະໄດ້ຟັງເລື່ອງລາວ ທາງເບົາຕູນກະ ມີແຮງຜັກດັນ. ໂດຍ ໃນການເຮັດຄລິບ ຕ້ອງຈັບສ່ຳນີ້ ເຈົ້າຈັບ ໃສ່ປາກມັນໃກ້ໆສ່ຳນີ້ເດ້. ບໍ່ ສ່ຳຂ້ອຍປາກກໍໄດ້ຍິນທາງຂ້ອຍ. ເອົາ ຊິຖາມ ຖາມຫຍັງ ຖາມນັ້ນແຫຼະນ້ອງເພິ່ນ. ຖາມນ້ອງບອງກ່ອນເນາະ. ແລ້ວແຕ່ ຖາມໝົດສອງກໍໄດ້ເນາະ. ກະຄືໄດ້ຍິນຂ່າວຫັ້ນແຫຼະເນາະ ຄືທາງອັນນັ້ນ ທາງເບົາຕູນຫັ້ນແຫຼະວ່າ ຄືວ່າບໍ່ເຫັນນ້ອງບອງໄປ. ໄປ ຊ່ວງນີ້ເນາະ. ໂດຍ ໂດຍ. ນີ້ແຫຼະກະຊິມາຈະແຈ້ງໃຫ້ FC ໄດ້ເຫັນນຳກັນເນາະ ພີ່ນ້ອງເນາະ. ເນາະ ແມ່ເຖົ້າ ສະບາຍດີ ສະບາຍດີແມ່ເຖົ້າ. ສະບາຍດີ. ມາແຕ່ໃສນີ້? ເຄຍ ເຄຍ. ຮະ? ເຄຍກາເຟ ເຄຍກາເຟ. ໄປເຄຍຂີ້ເຈຍ. ໂອ້ຍ ຊິໄດ້ບໍ່ຂີ້ເຈຍ ມັນບິນໄປເລີຍໄດ໋. ໄດ້ໄປ. ໂອ້ ເຄຍຂີ້ເຈຍ. ເມື່ອຍເດ້. ເອົ້າ ສະໄໝ ຄັນ ເອົານ້ຳໃຫ້ລາວກໍໄດ້. ເອັດອະ ກິນນ້ຳກິນໃນແມ່ເຖົ້າ. ດາກເດີ. ຢູ່ໃສເຮືອນ? ງອດ ງອດດາກ. ເຮືອນທາງພຸ້ນ. ເຄຍທີ ເຄຍກາເຟ. ໂດຍ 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 ຄືວ່າ ກະ ດູເຕ້ ຄັນເຢັນ. ມັນໃສ່ສຽງແຮງ ແລ້ວກໍຕື່ນໝົດນະ. ຢ່າໃສ່ສຽງແຮງ ແມ່ລາວກໍຕື່ນນະ. ແມ່ລາວບໍ່ກ້າເຂົ້າມາແລ້ວນີ້ນະ. ເມື່ອຍແລ້ວ ຫາສັບໄປໄດ້ເນາະ ບອກເລີຍ. ແມ່ເຖົ້າເພິ່ນ ໄປຄູ່ມື້ບໍ່ໄປ? ແສນໜຶ່ງ ໝາກດິບ. ດູກະເມົາຕິ ກະເປື່ອຍຕິ. ໄດ້ຢູ່ບໍ່? ບໍ່ ບໍ່. ໄດ້ບໍ່ໂລໜຶ່ງ? ເນາະ ໂລ ບໍ່ຮອດໂລນີ້. ໂອ້ຍ ມີໜ້າເລີຍກິນໜ້າ. ໂອ້ຍ ມີໜ້າຊິກິນນ້ຳຕໍ່ອີກ. ຢູ່ໃສເຮືອນພຸ້ນບໍ່ ຢູ່ໃນ? ເຮືອນຢູ່ໃນບ້ານບໍ່? ໂອ້ ມີໝົດ ເຂົາທາງໝົດເລີຍເນາະ. ເຂົາທາງໝົດ. ກາເຟເດ້. ຂອບໃຈເດີ. ໂດຍ ໂດຍ ໂດຍ. ເມື່ອລະ. ສາມແຕ່ກີ້ນັ້ນແຫຼະ ບ່າວນົມຍັງນ້ອຍ ມາຫຼິ້ນເຂົາເຈຍ ໄດ້ໝົດມື້ສ່ຳນີ້ ເມື່ອຍເດ້. ແຕ່ ເງົານອນງອກ ໆ ແຕ່ດຽວນີ້ນີ້ຊິຫາຍາກແລ້ວ ດຽວນີ້. ບໍ່ມີ. ສາກຢູ່ໃສ? ພໍສາກຢູ່ຕິ ສາກໂທລະສັບ ໃຫ້ນ້ອງກະເດີຍສາກໃຫ້ກໍໄດ້. ແບັດຍັງ 19 ເປີເຊັນ ຂະໜາດນີ້. ໂອເຄເນາະ ຄືເລື່ອງລາວກະໄດ້ຮັບຮູ້ແລ້ວເນາະ. ຮູ້ໄດ້ອີກເຈົ້າ. ກໍຊິໄດ້ຮັບຮູ້ໃໝ່ນີ້ແຫຼະເນາະ. ກໍຮັບຮູ້ແລ້ວ ບໍ່ທັນເວົ້າອີ່ຫຍັງ ດຽວຖາມນ້ອງບອງ. ໂດຍ ຊິສອບຖາມທາງນ້ອງບອງວ່າເປັນຈັ່ງໃດເນາະ ເພື່ອວ່າດຽວນີ້ນີ້ໄດ້ແບບບໍ່ໄດ້ເຂົ້າໄປຫາທາງບ່າວຕູນເພິ່ນນະ. ຄືແບບຈັ່ງຊີ້ເນາະ ຄືທາງບ້ານອ້າຍຕູນມີຄົນເສຍຊີວິດແບບເປັນຕາຍໂຫງ. ອໍ ເຮົາກໍເລີຍບໍ່ຢາກໄປຫາ ຕາຍບໍ່ດີເນາະ. ໂດຍ ຖືວ່າເປັນຮີດເປັນຄອງ. ໂດຍ ຊິ ຈັບບາຍບໍ່ທັນໄດ້ ຈັບບາຍບໍ່ທັນໄດ້ພີ່ນ້ອງ. ປະມານເດືອນໜຶ່ງ. ໂດຍ ບອກນ້ອງເພິ່ນແນວນັ້ນແຫຼະ ປະມານເດືອນໜຶ່ງ. ໂດຍ ແຕ່ວ່າຕິດຕໍ່ຫັ້ນໄດ້ເນາະ. ຕິດຕໍ່ໂທຫາກັນໄດ້ ໄດ້ ແຕ່ວ່າເຫັນໜ້ານີ້ບໍ່ໃຫ້ປາກນຳກັນເລີຍບໍ່? ໂດຍ ເຫັນໜ້ານີ້ແບບວ່າ ເຫັນໜ້ານີ້ແບບໄປແບບຜ່ານໆນີ້ໄດ້. ເຫັນຍິ້ມໄດ້ ເຫັນຍິ້ມໄດ້ ແຕ່ວ່າຊິມາຄຸຍກັນບໍ່ໄດ້ເນາະ. ແຕ່ວ່າຊິມາແບບມາຢູ່ໃກ້ໆປະມານຈັ່ງຊີ້ ແລ້ວກໍຊິປາກເວົ້ານຳກັນບໍ່ໄດ້. ຄັນໃກ້ສ່ຳນີ້ກໍບໍ່ເຫຼືອແລ້ວ ບໍ່ປາກ. ໃກ້ກໍໄດ້ປາກແລ້ວ ຄັນວ່າໃກ້ນີ້. ໃຜວ່າເນາະ. ຊິກົວບໍ່ໄປ ກໍຄືບ່າວນົມ ມີແຕ່ ເປັນສູ່ເປັນແຜ່ນ ຊິໄປເຫັນໜ້າກັນສ່ຳນີ້ບໍ່ປາກ ບໍ່ໄປຊັ້ນດີກວ່າ. ແມ່ນ ຊິໄປຫຍັງສ່ຳນັ້ນ ແມ່ນບໍ່ນ້ອງບອງ? ພໍແຕ່ຄິດຮອດ ພໍແຕ່ຄິດຮອດໄດ້ເຫັນສ່ຳນັ້ນຫັ້ນ ຊິເວົ້າອົດບໍ່ໄດ້ເດ້ ແມ່ນບໍ່? ແມ່ນຫັ້ນແຫຼະ. ຄືເຮົານີ້ ສົມມຸດໄປຫາພໍ່ແມ່ ເອົາ ແບບບໍ່ທຽບກັບບ່າວສາວເນາະ. ໂດຍ ໄປຫາພໍ່ແມ່ ສົມມຸດເຮົາໄປສ່ຳນີ້ເນາະ ຊິບໍ່ປາກໝົດມື້ ເອົ້າ ເປັນບໍ່? ເປັນແບບນັ້ນຄືກັນ. ແຕ່ເຮົາເຄີຍປາກເຄີຍເວົ້ານີ້ ຄືເຮົາເດ້ ສ່ຳອ້າຍນ້ອງເຮົາປາກ. ແມ່ນ. ສົມມຸດນ້ອງບອງວ່າ ລາວວ່ານ້ອງບໍ່ຟ້າວມາເດີ ບໍ່ໄດ້ເດ້ ປາກນຳກັນບໍ່ໄດ້ ຊິໄປຈັ່ງໃດ? ອ້າຍນ້ອງກໍຢ່າເດ້ ແມ່ນບໍ່? ນັ່ງເບິ່ງກັນເປັນຄູ່ຮັກຄືກັນ ເປັນສ່ຳບໍ່ຄູ່ຮັກແມ່ນບໍ່? ດີກວ່າ ຖືວ່າ ຍ້ອນວ່າບໍ່ໃຫ້ມາ ບໍ່ໃຫ້ປາກ ກະນ້ອງບອງເພິ່ນຫວັງແບບ ເອີ້ນວ່າເຫັນຕໍ່ໜ້າອະນາຄົດ ອະນາຄົດ ແມ່ນ ເປັນອັນນີ້ ເຮົາບໍ່ໃຫ້ລົບຫຼູ່ນະ. ໂດຍ ໃນສິ່ງທີ່ເຂົານັບຖືແລ້ວ ເຮົາກໍບໍ່ລົບຫຼູ່. ຖືວ່າເຮົາຢູ່ ທີ່ວ່າ ບໍ່ໃຫ້ອ້າຍຕູນເພິ່ນມາ ກໍບໍ່ແມ່ນວ່ານ້ອງໄປມີຄົນອື່ນ ແລ້ວກໍບໍ່ແມ່ນວ່ານ້ອງໝົດຮັກອ້າຍຕູນ. ໂດຍ ອັນນີ້ນ້ອງເຮັດໄປຈັ່ງຊັ້ນກໍເພື່ອແບບອະນາຄົດຂ້າງໜ້າ. ໂດຍ ຄອງເຂົາ ໃຫ້ມັນບ້ານເມືອງເຂົາບໍ່ວ່າເຮົາຫັ້ນນະ. ແມ່ນໆເນາະ. ເປັນຫຍັງມາແລ້ວກໍບໍ່ປະນາມເພິ່ນວ່າແບບນີ້ຫຍັງ ເພິ່ນວ່າມັນເກີດຫຍັງມານັ້ນ ນ້ອງບອງ ບ່າວຕູນເດ້ແມ່ນບໍ່? ມັນເປັນບົດຮຽນບໍ່ໄດ້. ໂດຍ ເຮົາບໍ່ໃຫ້ມີເດ້ ແລ້ວແລ້ວໄປ ມີແຕ່ວ່າຮອດມື້ນັ້ນຈຶ່ງວ່າ ຖ້າວ່າເອົາກັນຮຽບຮ້ອຍເປັນຫຍັງຫັ້ນນະ. ອັນນີ້ມັນເປັນສູນແຜ່ນເດ້ ກໍຄືເຂົາວ່າແຫຼະ ເປັນສູນແຜ່ນກໍຍັງບໍ່ໄດ້ຢູ່ນຳກັນນະ. ໂດຍ ຕາມນັ້ນ ຮີດຄອງ ແຕ່ວ່າບໍ່ເຖິງເດືອນ ກໍປະມານເດືອນໜຶ່ງຫັ້ນແຫຼະ ແຕ່ວ່າໃນກຳນົດເຂົາວ່າປີໜຶ່ງພຸ້ນເດ້ ຕາມບ່າວຕູນເວົ້າ ປີໜຶ່ງ ບໍ່ ບ່າວຕູນວ່າ ປີໜຶ່ງພຸ້ນ. ເອີ ວ່າບໍ່ໄດ້ປາກນຳກັນເລີຍ. ປີໜຶ່ງນັ້ນປາກໄດ້ ວ່າໄດ້ໂທຫານະ. ໂອ້ ບໍ່ ແບບໄປຫາຫັ້ນນະ. ໄປຫາ ບໍ່ໄດ້ໄປນະ. ປີໜຶ່ງ ບໍ່ໄດ້ໄປນະ. ເອີ ໂອ້ຍ ຊິບໍ່ຄິດຮອດບໍ່ແນວນີ້? ເອີ ໄປຫາກໍສ່ຳວ່າເນາະ ກໍສ່ຳວ່າປາກໄດ້ ກໍໄດ້ໄປຫາກັນໄດ້. ໂດຍ ໄປຫາບໍ່ໄດ້ນະ ແຕ່ວ່າເດືອນໜຶ່ງນີ້ກໍບໍ່ດົນດອກ ນີ້ກໍຊິໝົດແລ້ວເດ້ເດືອນ ວັນທີເທົ່າໃດ? ປີ ເຂົາກໍຊິໄລ່ແຕ່ມື້ນັ້ນເລີຍຕິ. ເອີ 25 25 25 25 ແລ້ວນ້ອງກະເດີຍ ຕົກຂ່າວແລ້ວ 23 ແລ້ວ ຕົກຂ່າວແລ້ວ. 25 ຍັງຄິດຮອດ 23 ຢູ່ ຍັງຈື່ ຍັງບໍ່ລືມ. 25 ກໍຍັງອີກ ຫ້າມື້ຫົກມື້ກໍໝົດແລ້ວເດ້ເດືອນ ເດືອນນີ້ ແມ່ນບໍ່? ບໍ່ໄລ່ເດ້ຄັນວ່ານະ ໄລ່ແຕ່ມື້ເກີດເຫດແມ່ນບໍ່? ໄລ່ແຕ່ມື້ເກີດເຫດ. ໂດຍ ແນວນັ້ນແຫຼະນ້ອງບອງບອກ ໄລ່ແຕ່ມື້ເກີດເຫດ ແຕ່ກໍແລ້ວແຕ່ຜູ້ໃຫຍ່ເຂົາ. ຖືວ່າແຕ່ມື້ເກີດເຫດກໍ ນີ້ກໍທິດໜຶ່ງແລ້ວເນາະ ຖືວ່າ 7 ວັນຊະ. ເປັນຫຍັງອີກ 13 ວັນ ກວ່າແລ້ວ ຍັງອີກ 23 ແລ້ວ. ບໍ່ຕູນ ບໍ່ຕູນນັບວັນ 23 ວັນ ນັບເລີຍແລ້ວບັດນີ້. ນັບມື້ນັບວັນນີ້ແຫຼະ. ຖືວ່າບໍ່ໄດ້ໄປຫາ ຊິຮອດຈັກເທື່ອ ບໍ່ໄດ້ໄປຫາກັນເດືອນໜຶ່ງເນາະພີ່ນ້ອງ. ເອົ້າ ມັນເຄີຍໄປກິນເຂົ້ານຳກັນຄູ່ມື້ເນາະ. ໂດຍ ມັນບັດນີ້ບໍ່ໄປນີ້ງ່ອຍເດ້ບໍ່. ແຕ່ວ່ານ້ອງພາເພິ່ນໄປດອກ ໄປເຮືອນນ້ອງເດີມນ້ອງຫຍັງ ແລະເຮັດໃຫ້ມັນແລ້ວ. ໂດຍ ແລ້ວແຕ່ຍ້ອນຈັ່ງໃດກໍດຽວຍັງ ພໍໄປຊ່ອຍນ້ອງລອຍນີ້ກໍແລ້ວແລ້ວບໍ່. ຊິຍັງແຕ່ເທ ຍັງຊິເທ. ແມ່ນ ຊິໄປເທ. ໂດຍ ເຮືອນນ້ອງລອຍນີ້ເນາະ ຫ້ອງນ້ຳ ຫ້ອງນ້ຳ. ແມ່ນ ຖ້າວ່າໄປນ້ອງບອງໄດ້ ແຕ່ບ່າວຕູນນີ້ ຕອນບ່າວນົງຖ່າຍນີ້ ນ້ອງບອງ ບ່າວຕູນຕ້ອງຍ້າຍໄປພຸ້ນ ບັດນ້ອງບອງ ບ່າວຕູນມາ ນ້ອງບອງໄປຢູ່ພຸ້ນ ໄດ້ ເຈົ້າບໍ່? ໂດຍ ເອີ ແຕ່ບໍ່ໄດ້ ຄັນເຫັນໜ້າກັນນະ ແຕ່ບໍ່ໄດ້ປາກກໍໄດ້ນະ ໄປນຳກັນນະ ແຕ່ບໍ່ໄດ້ປາກ ກໍໝໍນັ້ນໄປຢູ່ພຸ້ນ ໝໍນັ້ນຢູ່ນີ້ ປ່ຽນສະຫຼັບກັນນະນະ. ແລ້ວມັນຊິອົດໄດ້ບໍ່? ໄດ້ແລ້ວເອີຍ ບໍ່ໄດ້ແນວ ກໍດີກວ່າບໍ່ເຫັນກັນເດ້ ແມ່ນບໍ່? ເອີ ກໍດີກວ່າບໍ່ເຫັນກັນອີ່ຫຼີເນາະ ກໍຍັງໄດ້ເຫັນ ເອີ ເຫັນ ເພາະຮັກບໍ່ຍາກເດນີ້ເນາະ ເພາະວ່າມັນທັນສະໄໝແລ້ວ ມີແຕ່ເບິ່ງໃກ້ໆ ແລ້ວກໍແຊັດຄຸຍກັນ ເອົ້າ ເອີ ເລີຍ ເຫັນໜ້າເດ້ ກັນອົດບໍ່ໄດ້ແທ້ ໆ ມີແຕ່ແຊັດຄຸຍກັນ ວາງແຜນພີ່ນ້ອງເອີຍ ແນວບໍ່ດີວາງແຜນໃຫ້ເນາະ ກະ ຕາມຮີດຄອງເຂົາ ໃຊ່ ທີ່ດີກໍແນວນີ້ແຫຼະວ່າຊິ ຈັກໜ່ອຍບ້ານເມືອງເພິ່ນກໍເບິ່ງໃນ FC ຫຼາຍເດ້. ໂດຍ ມີແຕ່ຕາມນັ້ນແຫຼະ ຕາມເພິ່ນວ່າເດືອນໜຶ່ງ ເດືອນໜຶ່ງ ບໍ່ຍາກດອກ ໃຈເຮົາກໍຍັງຮັກກັນ ເອີ ຍັງວ່າຈິດໃຈຄືເກົ່າເຮົາວ່າ ເປັນຫຍັງ ເປັນແນວນັ້ນ ນັ້ນພີ່ນ້ອງກໍຊິອອກເດີນທາງເດ້. ບໍ່ ບິກຈະຊິຢູ່ນີ້ບໍ່? ກໍບໍ່ທັນຮູ້ຄືກັນນະ. ເອີ ອັບເດດຢູ່ນີ້ ໄປທາງບ້ານເພິ່ນຫັ້ນແຫຼະ ໄປຫານ້ອງອຳພອນບໍ່? ອັບເດດໄໝ? ນ້ອງອຳພອນຢູ່ ເພິ່ນເຮືອນງານ ເຮືອນງານ ເນາະ ພີ່ນ້ອງເພິ່ນ ບໍ່ ແລ້ວແລ້ວນະ ໄປຫານຳບ້ານປະຕູນັ້ນນະ ກະຊິເຂົ້າມາກໍຄືວ່າເຫັນແວບໆຢູ່ ນ້ອງອຳພອນ ຄືຊິແມ່ນໄປງານແຫຼະ ເຫັນນຸ່ງສິ້ນໄໝແລ່ນເລີຍຢູ່ ເວົ້າຢອກນ້ອງ ມີງານຢູ່ບ້ານມື້ນີ້ພີ່ນ້ອງ ນ້ອງບອງບໍ່ໄດ້ໄປບໍ່? ຂະໜາດນ້ອງບອງກໍຍັງພີ້ ມາເຮືອນນ້ອງກະເດີຍມື້ນີ້ ມື້ວານນີ້ນ້ອງໄປ ແຕ່ແບບວ່ານ້ອງກິນຫຍັງບໍ່ໄດ້ ມີແຕ່ວ່າໄປຮັບໃຊ້ແຂກແລ້ວກໍເມືອ ບໍ່ໄດ້ຢູ່ຕໍ່. ບ້ານເມືອງເຮົາຊ່ອຍໝົດຫັ້ນແຫຼະ ເຖິງຊິບໍ່ແມ່ນພີ່ນ້ອງເຮົາກໍຊ່ອຍ ແຕ່ພີ່ນ້ອງກັນ ພີ່ນ້ອງໝົດຫັ້ນນະ ນ້ອງບອງ ເພາະວ່າຫຼັງເຮືອນ ນ້ອງກະເດີຍເນາະ ໂດຍ ນ້ອງອຳພອນ ພີ່ນ້ອງໝົດເດ້. ເອີ ແຕ່ວ່າພີ່ນ້ອງແບບຫ່າງໆໄປເລີຍນະ. ມັນແມ່ນຊິໝົດບ້ານແຫຼະພີ່ນ້ອງ. ເພາະວ່າບ້ານດຽວກໍສະມາພີ່ນ້ອງໝົດແຫຼະ. ເອີ ໂດຍ ໝົດບ້ານເລີຍນະ. ໝົດບ້ານເລີຍເນາະ. ໝໍນີ້ເອົາຜູ້ນັ້ນ ໝໍນັ້ນເອົາຜູ້ນີ້ເດ້ ນີ້ກໍພີ່ນ້ອງໝົດຫັ້ນນະ. ວ່າເຂົາໄດ້ບອກທຸກຫຼັງຄາເຮືອນເນາະ. ໂດຍ. ເພາະວ່າບ້ານດຽວກັນນະ ມັນຊິພີ່ນ້ອງຫຼາຍບາດນີ້ ເຈົ້າວ່າ ບາງທີມັນໄດ້ຖືກກັບຜູ້ຍິງເນາະ ມັນໄດ້ຖືກກັບຜູ້ຊາຍນະ. ໄປບອກມື້ວານຢູ່ນຳຜົວ ທາງເຈົ້າບ່າວ ແລ້ວກໍນ້ອງທາງເຈົ້າສາວ. ນັ້ນ. ມັນເລີຍ ມັນກໍ ໝົດບ້ານເລີຍ ແກ້ວດອງໝົດ. ໂດຍ. ຄືບ້ານກະດອນຫັ້ນແຫຼະ ໄອ້ດຽວ. ບ້ານກະດອນກັນ ບ້ານອື່ນແຕ່ກີ້ເຂົາບໍ່ໄດ້ເຂົ້າໄປເດ້ ໄປລົມ ບ້ານອື່ນຊິບໍ່ໄດ້ເຂົ້າ ມີແຕ່ບ້ານກະດອນເອງ ພີ່ນ້ອງເຕັມບ້ານ. ວ່າແຕ່ກີ້ຫັ້ນເຂົາເອົາບ້ານດຽວ. ເອີ ບ້ານດຽວແຫຼະ. ແມ່ນ. ກໍຄືບ້ານໜອງບອງນະ ກໍບ້ານດຽວນະ. ແມ່ນ. ຊິບໍ່ໄດ້ເອົາບ້ານອື່ນນະ ເພາະເຮົາເວົ້າບໍ່ເຂົ້າໃຈເດ້. ໜ້ອຍ. ເອີ ຄົນລະພາສາເດ້. ແບບ ກີ້ເຂົາບໍ່ໄດ້ເປັນໄດ້ພາສາລາວ. ເຂົາເວົ້າລາວບໍ່ເກັ່ງ ນັ້ນແຫຼະ ອາຍບາງຄົນກະ. ເຂົາເອົາບ້ານອື່ນກະ ຄືຊົນເຜົ່າບ່າວຕູນກັບໜອງບອງກໍຊິເຂົ້າກັນ ເວົ້າແບບດຽວເນາະ. ຄ້າຍໆບໍ່? ຄ້າຍໆ. ຄ້າຍເນາະ. ຄ້າຍຕິ. ຄ້າຍ. ໜອງບອງ ແຕ່ວ່າແມ່ນໃນຊົນເຜົ່າກໍກະຕູ້ ແຕ່ວ່າມັນບໍ່ຄືກັນເດ້. ໂດຍ. ເອີ ຄືວ່າຊົນເຜົ່າແງະເນາະ ກໍບໍ່ຄືກັນເດ້ ແງະກະ ແງະທາງຕາໂອຍກໍຕ່າງ. ຈັກນາທີ? ຫື? ຈັກໜ້ອຍ ຈັກໜ້ອຍກໍຊິຈົບແລ້ວນີ້ ຊິເຕັມ ແລ້ວ ໂທລະສັບເພິ່ນບໍ່ຫຼາຍພີ່ນ້ອງ. ຖ່າຍນຳກໍເບິ່ງນຳພີ່ນ້ອງເອີຍ. ປະມານ 19 ນາທີກໍຢຸດແລ້ວເພິ່ນ ເພາະມັນບໍ່ໄດ້. ອ່ະ ໂອເຄເນາະພີ່ນ້ອງເນາະ ກໍໄດ້ສອບຖາມທາງນ້ອງບອງເພິ່ນແລ້ວພີ່ນ້ອງເອີຍ ກໍ ເຂົ້າໄປເບິ່ງຫຼາຍໆຊ່ອງ. ເຂົ້າໄປເບິ່ງທາງ ຫຼາຍ ທາງຊ່ອງສາວນິດ ຫຼາຍໆຊ່ອງ ທີມງານເນາະພີ່ນ້ອງເນາະ ກໍເພິ່ນໄດ້ແຈ້ງໝົດພີ່ນ້ອງເອີຍ ແຈ້ງໃຫ້ FC ໄດ້ຮູ້ນຳກັນ. ອີກເດືອນໜຶ່ງໄດ້ພໍ້ກັນກັບບ່າວຕູນເນາະພີ່ນ້ອງ. ຮັກກັນຄືເກົ່າ. ແຕ່ວ່າກໍຍັງໄດ້ຮັກໄດ້ແພງກັນຄືເກົ່າພີ່ນ້ອງ ບໍ່ໄດ້ ນ້ອງບອງກໍໄດ້ບອກແລ້ວ ບໍ່ໄດ້ມີຄົນໃໝ່ ແຕ່ວ່າຕາມຮີດຕາມຄອງຂອງນ້ອງເພິ່ນເນາະ ຕ້ອງກຳນົດເດືອນໜຶ່ງຈັ່ງຊິໄດ້ປາກເວົ້ານຳກັນພີ່ນ້ອງເອີຍ. ອ່ະ ກໍໂອເຄ ແລ້ວແຕ່ດອກ ຜູ້ໃຫຍ່ເພິ່ນນຳອີກເທື່ອໜຶ່ງ. ໂດຍ. ບາງທີຜູ້ໃຫຍ່ເພິ່ນອີ່ຕົນລູກເພິ່ນກໍ ເອີ ໄດ້ແລ້ວ. ກໍ ມັນກໍ ມັນເວົ້ານຳປາກນຳຄົນເຮົານີ້ແຫຼະ ທຸກສິ່ງທຸກຢ່າງ ມັນກໍມີຢຸດ ມັນບໍ່ມີດອກຊິເຄັ່ງຕະຫຼອດ ແມ່ນບໍ່? ໂດຍ. ເຄັ່ງຕະຫຼອດ ໂອ້ຍ ບໍ່ໄດ້ໄປໃສເນາະ ນ້ອງກະເດີຍເນາະ. ນ້ອງກະເດີຍມື້ນີ້ເດ້ ແລ້ວແຫຼະ. ແລ້ວໝົດແລ້ວນີ້ ສາຍໄຟ. ແລ້ວແລ້ວ. ແລ້ວ ສອບຖາມນ້ອງບອງແລ້ວ ຕໍ່ນ້ອງກະເດີຍແລ້ວບັດນີ້. ສ່ວນ FC ຊິຖາມ ອ້າວ ມາງານ ມາເຮືອນເຈົ້າພາບ ຄືບໍ່ຖາມເຈົ້າພາບອີກ? ເອີ ໄປໃສຊ່ວງນີ້? ໄປໃສ ໄປເຄຍກາເຟ. ເຄຍກາເຟ. ເຄຍແຄ່ນີ້ບໍ່? ໂດຍ ເຄຍ. ເອີ ມື້ລະແສນ. ໄປເຄຍຫຍ້າພູ. ຫຍ້າພູ. ບໍ່ໄດ້ເດີ ບາງມື້ກໍບໍ່ໄດ້. ເຫັນມື້ນັ້ນເຈ້ ເບົາ ກໍຄືວ່າໃຜວະ ງອກງອກງອກ ແນມເບິ່ງທີ່ຮ້ານເຈົ້າເດ້ ເອື້ອຍ ເອື້ອຍ ຈັກເອື້ອຍຫຍັງ ເອື້ອຍ ຈັກເອື້ອຍ ເອື້ອຍ ເອື້ອຍ. ແນມເບິ່ງກະເດີຍ ຫາແຕ່ເກັບກາເຟ. ກໍຖືສົມບູນແລ້ວເນາະ ເຮືອນນ້ອງກະເດີຍເພິ່ນກະ ພີ່ນ້ອງ ເບິດເດ້ ຄົບເລີຍ. ຄົບໝົດແລ້ວ ໄຟຟືນກະ ໄຟ ກະແລ້ວໝົດແລ້ວເດ້. ສີ່ ໂດຍ. ເອີ ມີແຕ່ຄູ່ຄອງ. ຍັງແຕ່ຄູ່ຄອງແລ້ວບັດນີ້. ເວົ້າແລ້ວຖືກໃຈເນາະ. ເອີ ແລ້ວແຕ່ນ້ອງເພິ່ນແລ້ວຕອນນັ້ນ ເວົ້ານ້ອງບໍ່ແຫຼະ ເຊົາແຫຼະ ຫາຄູ່ຄອງໃຫ້ຜູ້ນັ້ນຜູ້ນີ້. ເລື່ອງຄູ່ຄອງສຸດນ້ອງເພິ່ນ ພີ່ນ້ອງເອີຍ. ລາບແຕ່ເບົາໂຕນ້ອງບອງ ເກືອບຊິພັງທະລາຍ. ເອີ ບ່າວນົງກັບບ່າວຕຽງເກືອບພັງທະລາຍວ່າ. ໂດຍ. ເມືອເຮືອນນັ່ງເຫງົາເດ້ມື້ນັ້ນ ວ່າ ໂອ້ ເຮັດເດ້ ໝໍໜຶ່ງປິ່ນຫົວທາງນີ້ ໝໍໜຶ່ງປິ່ນຕີນທາງພຸ້ນ ບໍ່ຄ່ອຍນອນເດ້ ກາຍກັນເລີຍ. ແນວໃດເດ້ ແນວໃດເດ້ ຕ້ອງມາມອງນຳກັນ. ໝໍຕູນກໍ ໂອ້ຍ ຕາຍແລ້ວ ຢູ່ເຮືອນ ອົດທົນເອົາແລ້ວ ເຮັດແນວໃດ ຕາຍແລ້ວ. ເດ້ປຶກສານ້ອງເພິ່ນ ເອີ ມີແຮງແລ້ວ ມື້ອື່ນໄປ ເພື່ອເຊົາເລີຍ ພີ່ນ້ອງ. ບັດນີ້ບ່າວນົງບໍ່ຈັບໃຜອີກລະ ຍາກ ຜູ້ໃດມັກຈັ່ງບອກວ່າ ເອີ ຂ້ອຍມັກ ເອີ ຈັ່ງທາຍ. ບັດນີ້ໄດ້ບອກ ເອີ ມັກກໍບອກເຂົາແນະນຳວິທີໄດ້ນະ ວິທີແບບນີ້ແບບນີ້ເດີ ໃຫ້ເຮັດ ໃຫ້ເຮັດໃຫ້ສ້າງ ໃຫ້ສຶກສາກັນແບບນີ້ແບບນີ້ນະ ຢ່າຟ້າວເກີນວ່າເລີ່ມກັບຄວາມຮັກຫຍັງນະ. ໂດຍ. ວາງແຜນກັນໄປກ່ອນ ແບບນັ້ນແບບນີ້ ຈັ່ງເວົ້າໄດ້. ມັນຊິເວົ້າຍູ້ຄືບ່າວນົງແຕ່ກີ້ກັບ ມາຍາມໃດກໍຢອດເລີຍເດ້ ມອງ. ເອົ້າ ກະຊິແນວນັ້ນແຫຼະເດີ. ຊິຈົບແລ້ວ. ໂດຍ. ກະ ໂດຍ. ມໍ່ໆແລ້ວ ບັນຍາກາດຮອດຊິກາຍນາທີ ຊິກາຍນາທີແລ້ວພີ່ນ້ອງເອີຍ ກໍຊິໄດ້ຈົບຄລິບກ່ອນ. ຕະຫຼົກດີເນາະ ມີສາລະແດ່ ວ່າຖ່າຍເລີຍແນມເບິ່ງເລີຍຢູ່ ກະຊິ ລະແວງຕະຫຼອດ ນະ ກະຊິຂໍຕົວກັບກ່ອນ ທາງນ້ອງບອງ ແລະກະນ້ອງກະເດີຍເພິ່ນເດີ. ໂດຍ ເດີນທາງປອດໄພເດີ ບໍ່ມີຫຍັງເດີ. ໂດຍ ຂອບມົກຂອບໃຈຄືກັນເນາະ ນ້ອງເພິ່ນກະ ເຂົ້າໄປຫາບ່າວຕູນຕໍ່. ໂດຍ ບ່າວມິກກະຊິໄດ້ຈົບຄລິບກ່ອນພີ່ນ້ອງເອີຍ ເພາະວ່າເນື່ອງຈາກຄວາມຈຳໂທລະສັບບ່າວມິກເອງເຕັມເນາະພີ່ນ້ອງເນາະ. ປົກກະຕິພີ່ນ້ອງ ໂທລະສັບເກົ່າກະແນວນີ້ແຫຼະພີ່ນ້ອງ ເຮົາກະໂທລະສັບກະໄດ້ຜ່ານການໃຊ້ງານມາ 3-4 ປີແລ້ວພີ່ນ້ອງເອີຍ ເປັນໂທລະສັບອ້າຍນີ້ແຫຼະມອບໃຫ້ ເພາະວ່າບ່າວມິກກະບໍ່ມີໂທລະສັບເນາະ ທຳອິດກະໄປນຳເພິ່ນ ເປີດຄລິບທຳແລກ ທຳອິດກະແມ່ນໂທລະສັບຂອງບ່າວອານົງເພິ່ນ ໃຫ້ບ່າວອານົງເພິ່ນເນາະ. ບ່າວມິກກະຊິໄດ້ຂໍຕົວພີ່ນ້ອງເອີຍ ມາສອບຖາມນ້ອງໆເພິ່ນຮຽບຮ້ອຍແລ້ວເນາະພີ່ນ້ອງເນາະ ກະຕິດຕາມເບິ່ງທາງທີມງານເຮົາທຸກຄົນທີ່ເຂົ້າມາສອບຖາມທຸກໆທ່ານເນາະ. ໂອເຄພີ່ນ້ອງ ບ່າວມິກກະກາບຂອບມົກຂອບໃຈ FC ທຸກໆທ່ານເດີ ທີ່ເຂົ້າມາຕິດຕາມຊ່ອງບ່າວມິກ ບໍ່ວ່າຊິຢູ່ຝັ່ງໄທ ຫຼື ຝັ່ງລາວ ກະຂໍອວຍພອນໄຊໃຫ້ FC ທຸກໆທ່ານ ຈົ່ງມີແຕ່ສຸຂະພາບແຂງແຮງ ເຮັງໆປັງໆ ບໍ່ວ່າໜ້າທີ່ການງານໃດກະຂໍໃຫ້ລາບລື່ນ ເງິນຄຳໄຫຼມາເທມາ ເຂັ້ມແຂງລ່ຳລວຍໄປຕະຫຼອດຊີວິດພີ່ນ້ອງເອີຍ. ຄລິບນີ້ບ່າວມິກຊິໄດ້ຂໍຕົວລາເນາະພີ່ນ້ອງ ໄວ້ພົບພໍ້ກັນຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ບາຍບາຍ. ເອົາ ບອງ ກັບໄປເລີຍ ເອົາ ມີຫຍັງກໍ